ຫົກໜ່ວຍພັກຮາກຖານທີ່ຂຶ້ນກັບຄະນະພັກຫ້ອງວ່າການແຂວງຈຳປາສັກ ໄດ້ຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ແກ່ຫົກໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງວ່າການແຂວງຈຳປາສັກ, ໜ່ວຍພັກຮາກຖານພະແນກການຕ່າງປະເທດ ແລະ ໜ່ວຍພັກຮາກຖານພະແນກພາຍໃນແຂວງ ໂດຍການເຂົ້າຮ່ວມຂອງສະຫາຍ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ ຫົວໜ້າຄະນະຈັດຕັ້ງແຂວງ, ມີສະຫາຍເລຂາຄະນະພັກຮາກຖານຫ້ອງວ່າການແຂວງ, ໜ່ວຍພັກຮາກຖານພະແນກການຕ່າງປະເທດ, ພະແນກພາຍໃນແຂວງ, ເລຂາໜ່ວຍພັກຫົກໜ່ວຍພັກ ພ້ອມດ້ວຍສະຫາຍສະມາຊິກພັກພາຍໃນຫົກໜ່ວຍພັກຮາກຖານທີ່ຂຶ້ນກັບຫ້ອງວ່າການແຂວງຈຳປາສັກເຂົ້າຮ່ວມ. ໃນພິທີຄັ້ງນີ້ໄດ້ຮັບການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດການຊີ້ນຳນຳພາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດໃນການຊີ້ນຳນຳພາກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນຕົ້ນແມ່ນ ຄະນະພັກຮາກຖານແມ່ນໄດ້ເອົາໃຈໃສ່ຫຼາຍດ້ານ, ນັບແຕ່ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນວິທີນຳພາ ແລະ ການນຳພາປະຕິບັດໜ້າທີ່ການເມືອງ ກໍຄືດ້ານວິຊາສະເພາະ. ໜຶ່ງປີຜ່ານມາ, ຄະນະພັກຮາກຖານໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໂດຍການຈັດຕັ້ງເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານ, ມະຕິ, ຄຳສັ່ງແຈ້ງການທີ່ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານ, ການປະເມີນໄດ້ເຄື່ອນໄຫວຕາມພາລະບົດບາດຂອງຕົນ. ຈາກນັ້ນຍັງໄດ້ເອົາໃຈໃສ່ນຳພາຊີ້ນຳການເຄື່ອນໄຫວວຽກງານວິຊາສະເພາະ, ວຽກງານປ້ອງກັນຄວາມສະຫງົບຢູ່ແຕ່ລະສຳນັກງານກົມກອງ ໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມນີ້ຍັງໄດ້ຜ່ານທິດທາງແຜນການປະຈຳປີ 2025 ຕື່ມອີກ. ຈາກນັ້ນກໍໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ໃຫ້ແກ່ຫົກໜ່ວຍພັກ, ໂດຍໃຫ້ກຽດມອບໂດຍສະຫາຍ ສະໜັ່ນ ສີພາພົມມະຈັນ ຮອງເລຂາພັກແຂວງ ຫົວໜ້າຄະນະຈັດຕັ້ງແຂວງຈຳປາສັກ, ຮັບໂດຍເລຂາໜ່ວຍພັກຫົກໜ່ວຍພັກ.